ເບິ່ງຂໍ້ທີ 12 ບາດນີ້ ຂໍ້ທີ 12 ນີ້ ຄຳຖາມວ່າ ສາຍໄຟຟ້າຊື່ຍາວ ສາຍໄຟຟ້າຊື່ຍາວເນາະ ບໍ່ນີ້ນະ ສາຍໄຟຟ້າຊື່ຍາວ ມີກະແສໄຟຟ້າແລ່ນຜ່ານຢູ່ທີ່ 2 ອຳເປ ຈົ່ງຊອກຫາທົ່ງແມ່ເຫຼັກທີ່ຢູ່ຈຸດໜຶ່ງຫ່າງຈາກສາຍໄຟໄລຍະ 10 ຊັງຕີແມັດ. ນັ້ນຄືນ້ອງຕ້ອງຮູ້ວ່າພາກນີ້ມັນນອນຢູ່ໃນພາກໃດ ຖ້າຕ້ອງການຫາທົ່ງແມ່ເຫຼັກວ່າເທົ່າກັບເທົ່າໃດ. ພາກນີ້ຈະນອນຢູ່ໃນພາກຟີຊິກໄຟຟ້າແມ່ເຫຼັກເນາະ. ສະນັ້ນ ກໍລະນີສາຍນຳຊື່ ແມ່ນຈະຊອກແນວໃດເນາະ? ກໍລະນີສາຍນຳຊື່ ເຮົາກໍຈະມີສູດຄື B ເທົ່າກັບ ມູນ 0 I ຄູນໃຫ້ກັບ 2 PR 2 PR ແບບນີ້. ສະນັ້ນສຳລັບມູນ 0 ນີ້ມີຄ່າຕາຍຕົວແລ້ວເນາະ ເຮົາກໍແທນຄ່າໃສ່ ແທນຄ່າກໍຈະໄດ້ເປັນຢູ່ 4 ປີຄູນ 10 ກຳລັງລົບ 7 ອັນນີ້ເປັນຄ່າຂອງມູນ 0 ຄູນໃຫ້ກັບຕົວ I ຄື 2 ຫານດ້ວຍ ຕົວຢູ່ລຸ່ມກໍຈະເປັນຢູ່ 2 ປີຄູນໃຫ້ກັບຕົວ R ຕົວ R ຄື 10 ຕ້ອງແຕກໄປເປັນແມັດເນາະ. ການແຕກຈາກ 10 ຊັງຕີກາຍເປັນແມັດນັ້ນຄືໄດ້ 0.1 ແມັດ ກໍຈະໄດ້ເປັນ 0.1 ແບບນີ້ເນາະ. ເອົາ ຄຳນວນຕໍ່ໄປບາດນີ້ ຢູ່ເທິງນີ້ອາຈານກໍຈະເຮັດເປັນ 2 ຄູນໃຫ້ກັບ 2 ປີຄູນໃຫ້ກັບ 10 ກຳລັງລົບ 7 ຄູນໃຫ້ກັບ 2 ຫານດ້ວຍ 2 ປີຄູນ 0.1 ໄດ້ແລ້ວບາດນີ້. ບາດນີ້ບ່ອນນີ້ເນາະ ເຮົາກໍຈະໄດ້ແບບນີ້ ເຮົາກໍຈະເຫັນວ່າ 2 ປີກັບ 2 ປີຕົວນີ້ຕັດກັນໝົດໄປ ແລະ ເຫຼືອເປັນ 2 ກັບ 2 ເອົາຕົວເລກ 2 ນີ້ຄູນກັບຕົວນີ້ ຄູນກັບຕົວນີ້ ກໍເລີຍໄດ້ອອກມາເປັນ 2 ຄູນ 2 ກາຍເປັນ 4 ຄູນໃຫ້ກັບ 10 ກຳລັງລົບ 7 ສ່ວນທີ່ຢູ່ລຸ່ມນີ້ກໍຈະເຫຼືອເປັນ 0.1 0.1 ກໍປ່ຽນໄດ້ເປັນ 10 ກຳລັງລົບ 1 10 ກຳລັງລົບ 1 ກັບ 10 ກຳລັງລົບ 7 ກໍຈະຕັດກັນເຫຼືອຢູ່ທີ່ 10 ກຳລັງລົບ 6. ສະນັ້ນຂໍ້ນີ້ນ້ອງໄດ້ຕົວ B ເທົ່າກັບຢູ່ທີ່ 4 ຄູນ 10 ກຳລັງລົບ 6 ເທສລາເນາະ. ນີ້ຄືຂໍ້ທີ 12. ນີ້ເບິ່ງຄຳຕອບຕົວນີ້ນະ ນີ້ຄືຂໍ້ທີ 12. ບາດນີ້ເຮົາໄປເບິ່ງຂໍ້ທີ 13. ຂໍ້ທີ 13 ນີ້ບອກວ່າ ເອເລັກຕຣອນແລ່ນດ້ວຍຄວາມໄວ 10 ແມັດຕໍ່ວິນາທີນະ ນັ້ນກໍຄືເຂົາໃຫ້ຕົວ V ມານີ້ ນີ້ຂໍ້ມູນຫຼາຍ ອາຈານຈະຕ້ອງໄດ້ໝາຍຕົວໃໝ່ໃຫ້ເນາະ ຄືຄວາມໄວຈະແມ່ນຕົວ V ເຂົ້າໄປໃນທິດຕັ້ງສາກ ທິດຕັ້ງສາກກັບທົ່ງແມ່ເຫຼັກທີ່ມີຂະໜາດຢູ່ທີ່ 10 ກຳລັງລົບ 6 ເນາະ ນັ້ນກໍຄືຕົວ B ນະ ຕົວ B ເທົ່າກັບ 10 ກຳລັງລົບ 6. ຈົ່ງຊອກຫາແຮງທີ່ກະທົບໃສ່ເອເລັກຕຣອນເມື່ອເຊຕາເທົ່າ 90 ເມື່ອເຊຕາເທົ່າ 90 ເມື່ອເຊຕາເທົ່າກັບ 30 ແລ້ວກໍ 60. ນັ້ນເຮົາເຂົ້າໄປເທື່ອລະແບບເນາະ ກໍລະນີເຊຕາເທົ່າກັບ 90 ຖ້າວ່າກໍລະນີອະນຸພາກເຄື່ອນທີ່ເຂົ້າໃນທົ່ງແມ່ເຫຼັກ ປະກອບເປັນມຸມ 90 ເຮົາກໍຈະໄດ້ຄວາມແຮງທີ່ກະທົບໃສ່ອະນຸພາກນັ້ນຄື QVB ເທົ່ານັ້ນເນາະ. ເຮົາກໍແທນຄ່າໃສ່ ຕົວ Q ຂອງເຮົາກໍຄື 1.6 ຄູນ 10 ກຳລັງລົບ 19 ຄູນໃຫ້ກັບຕົວ V ຕົວ V ນັ້ນຄື 10 ກຳລັງ 8 ແລະ ຕົວ B ຄື 10 ກຳລັງລົບ 6 ເນາະ. ແລະ ນີ້ຄຳນວນອອກມາກໍຈະເຫຼືອຢູ່ທີ່ 1.6 ຄືເກົ່າເນາະ 1.6 ຄູນໃຫ້ກັບ ບັດນີ້ກຳລັງຄິດໄລ່ຕ່າງຫາກເນາະ ພື້ນຄູນກຳລັງບວກກັນເນາະ 19 ລົບ 19 ບວກ 8 ກໍຈະເຫຼືອລົບ 11 ລົບ 11 ບວກໃຫ້ກັບລົບ 17 ກໍຈະເຫຼືອຢູ່ທີ່ 10 ກຳລັງລົບ 17 ເນາະ 10 ກຳລັງລົບ 17 ນິວຕັນນະ. ນີ້ຄືເຮົາໄດ້ແລ້ວນະ. ກໍລະນີມຸມເທົ່າ 90 ເຮົາຈະໄດ້ F ເທົ່າກັບ 1.6 ຄູນ 10 ກຳລັງລົບ 7 ນິວຕັນນະ. ແລະຕໍ່ໄປ ຕໍ່ໄປລະແມ່ນກໍລະນີມຸມໂຕນີ້ເທົ່າກັບ 30 ເຮົາກໍຈະຖອນໄດ້ F ເທົ່າກັບ Q VB ເຊັ່ນດຽວກັນ ແຕ່ຕົວນີ້ມີຊິນ 30 ມຸມເທົ່າກັບເທົ່າໃດກໍໃສ່ເທົ່າກັບເທົ່ານັ້ນເນາະ. ເອົາແທນຄ່າໃສ່ກໍຈະໄດ້ເປັນຢູ່ 1.6 ຄູນ 10 ກຳລັງລົບ 19 ຄູນໃຫ້ກັບຕົວ V ຕົວ V ໄດ້ເທົ່າກັບເທົ່າໃດ? 10 ກຳລັງ 8 ແລະຕົວ B ຕົວ B ນັ້ນຄືເທົ່າກັບ 10 ກຳລັງລົບ 6 ຄູນໃຫ້ກັບຊິນ 30 ເທົ່າກັບໜຶ່ງສ່ວນສອງນະ. ນັ້ນເວລານີ້ເຮົາກໍຄຳນວນຄືເກົ່າເນາະ ເຮົາກໍຈະຄຳນວນຄືເກົ່າ ເອົາກຳລັງນີ້ມາບວກລົບກັນຕາມເຄື່ອງໝາຍ ແລ້ວກໍຮັກສາຕົວເລກນີ້ໄວ້. ນັ້ນສ່ວນທາງໜ້າກໍຈະໄດ້ແຕ່ 1.6 ຄູນເທົ່າກັບໜຶ່ງຫານສອງ ນີ້ກໍຈະເທົ່າກັບ 1.6 ຫານສອງ ຄູນເທົ່າກັບ 10 ກຳລັງລົບ 17 ນະ. ແລະເວລານີ້ເຮົາກໍຈະໄດ້ເປັນ 0.8 ຄູນ 10 ກຳລັງລົບ 17 ນິວຕັນເນາະ. ຫຼືເຮົາເບິ່ງຕົວເລືອກເນາະ ຖ້າຕົວເລືອກຮັບເປັນ 8 ຄູນ 10 ກຳລັງ 18 ກໍຖືວ່າຖືກຕ້ອງເນາະ. ສະນັ້ນເວລານີ້ເຮົາເບິ່ງຕໍ່ ຕົວນີ້ ກໍລະນີກະທົບເປັນມຸມ 60 ອົງສາ ເຊຕາເທົ່າກັບ 60 ເຮົາກໍຈະຖອນໄດ້ຫຍັງ? ເຮົາຖອນ ຄືກໍລະນີມຸມເທົ່າກັບ 60 ເນາະ ເຮົາກໍຈະຖອນໄດ້ F ເທົ່າກັບ Q V B ຊິນ 90 ເອົາຊິນ 60 ເດີ ຊິນ 60 ເນາະ ຊິນ 60 ບາດນີ້ ແລ້ວມັນໄດ້ເປັນຊິນ 60 ແລ້ວ ເຮົາກໍແທນຄ່າໃສ່ ຈະໄດ້ເປັນ 1.6 ຄູນໃຫ້ກັບ 10 ກຳລັງລົບ 19 ຄູນໃຫ້ກັບ 10 ກຳລັງ 8 ຄູນໃຫ້ກັບ 10 ກຳລັງລົບ 6 ແລ້ວກໍບາດນີ້ຊິນ 60 ຊິນ 60 ນັ້ນເທົ່າກັບຮາກຂັ້ນສອງຂອງສາມສ່ວນສອງ ແລ້ວກໍຄຳນວນຕົວນີ້ໄປຕໍ່ເນາະ ເອົາ 1.6 ມາຄູນໃຫ້ກັບຮາກຂັ້ນສອງຂອງສາມສ່ວນສອງ ສ່ວນກຳລັງນີ້ຄິດຫຼາຍຕ່າງຫາກເນາະ ສ່ວນກຳລັງພວກນີ້ຄິດຫຼາຍອອກມາຕ່າງຫາກ ແລ້ວເອົາຕົວເລກນີ້ໄປຄູນກັບຕົວນີ້ ເອົາຕົວເລກນີ້ໄປຄູນກັບຕົວຢູ່ທາງນີ້ນະ ຈື່ງ່າຍໆວ່າເອົາຕົວເລກຄູນກັນນັ້ນແຫຼະນະ 1.6 ຄູນເທົ່າກັບຮາກຂັ້ນສອງຂອງສາມສ່ວນສອງ ກໍຈະໄດ້ເປັນຢູ່ 0.8 ຮາກຂັ້ນສອງຂອງສາມ ຄູນເທົ່າກັບ 10 ກຳລັງ 17 ນິວຕັນເນາະ 10 ກຳລັງ 17 ເນາະ ຕົວນີ້ນະ 17 ຄືກັນເດີ ຕົວຢູ່ເທິງນີ້ເປັນຢູ່ 17 ໄດ້ເນາະ ນິວຕັນ. ນັ້ນເຮົາກໍຈະໄດ້ແລ້ວຄວາມແຮງນະ ເຮົາກໍຈະໄດ້ຕົວ F ອອກມາຢູ່ທີ່ 0.8 ຮາກຂັ້ນສອງຂອງສາມ ຄູນ 10 ກຳລັງລົບ 17 ນິວຕັນ. ນີ້ຄືຄຳຕອບຂອງຂໍ້ທີ 13 ໄດ້ລະ ຄຳຕອບຂອງຂໍ້ທີ 13. ເອົາ ມາຕໍ່ຂໍ້ທີ 14 ມານີ້ ຂໍ້ທີ 14 ນີ້ເນາະ ເຂົາບອກວ່າໝໍ້ແປງໄຟຟ້າມີກໍໄສ້ສຳຮອງ 40 ຮອບ ກໍໄສ້ສຳຮອງ ກໍໄສ້ສຳຮອງບ່ອນນີ້ ນັ້ນຄືເຂົາບອກເຖິງຕົວ N2 ຕົວ N2 ມາໃຫ້ເຮົາ ແລະກໍໄສ້ຕົ້ນຢູ່ທີ່ 20 ຮອບ ນັ້ນກໍຄືຕົວ N1 ມີຜົນລົບລະດັບໄຟຟ້າຂອງກໍໄສ້ຕົ້ນແມ່ນ 50 ໂວນ. ນີ້ຄືຜົນລົບລະດັບໄຟຟ້ານະ ຜົນລົບລະດັບໄຟຟ້າຂອງກໍໄສ້ຕົ້ນ ນັ້ນຄືຕົວ U1. ຖ້າວ່າຜົນລົບລະດັບໄຟຟ້າຂອງກໍໄສ້ສຳຮອງ ຜົນລົບລະດັບໄຟຟ້າຂອງກໍໄສ້ສຳຮອງນີ້ນະເນາະ ເທົ່າກັບເທົ່າໃດ? ນີ້ເຂົາຢາກໄດ້ຕົວ U2 ນີ້ວ່າເທົ່າກັບເທົ່າໃດ? ຊັ້ນຂໍ້ນີ້ກໍງ່າຍເລີຍເນາະ ຖ້າເປັນໝໍ້ແປງໄຟຟ້າເນາະ ເຮົາກໍຈະໃສ່ເປັນ N1 ສ່ວນ N2 ເທົ່າກັບ U1 ສ່ວນ U2 ນີ້ ງ່າຍໆແນວນີ້ເລີຍເນາະ ຖອນເອົາເລີຍ ບາດນີ້ ຖອນເອົາຕົວທີ່ເຮົາຕ້ອງການ U2 ກໍຈະເທົ່າກັບ U1 ຄູນໃຫ້ກັບ N2 ສ່ວນໃຫ້ກັບ N1 ນີ້ ໄດ້ແລ້ວ ບາດນີ້ ເຮົາກໍຈະແທນຄ່າໃສ່ ກໍຈະໄດ້ເປັນ U1 ເປັນ 50 ເນາະ ຄູນໃຫ້ກັບ N2 N2 ນັ້ນຄື 40 ນີ້ ຫານໃຫ້ກັບ N1 N1 ຄື 20. ບາດນີ້ 40 ຫານ 20 ໄດ້ເປັນ 2 ເນາະ 2 ນີ້ຄູນ 50 ກໍຈະໄດ້ເປັນຢູ່ທີ່ 100 ຫຼື ນ້ອງຈະເຮັດແນວນີ້ກໍໄດ້ເນາະ ເອົາ 50 ໄປຄູນໃຫ້ກັບ 40 ກໍຈະໄດ້ເປັນຢູ່ 2000 ຫານໃຫ້ກັບ 20 ກໍຈະໄດ້ 100 ເນາະ. ສະນັ້ນເວລານີ້ເຮົາໄດ້ຕົວ U2 ເທົ່າກັບຢູ່ທີ່ 100 ໂວນພໍດີເນາະ. ອັນນີ້ຄືຂໍ້ທີ 14 ເນາະ. ເບິ່ງຂໍ້ທີ 15 ບາດນີ້ ຂໍ້ທີ 15 ນີ້ ຄຳຖາມວ່າ ເຄື່ອງທ້ອນມີໄຟຟ້າບັນຈຸ ເຄື່ອງທ້ອນເດີ ເຄື່ອງທ້ອນມີໄຟຟ້າບັນຈຸ ນີ້ເຂົາບອກວ່າໄຟຟ້າບັນຈຸນະ ແຕ່ໃຫ້ນ້ອງມາເບິ່ງຫົວໜ່ວຍວ່າມັນແມ່ນຫຍັງ ຫົວໜ່ວຍເປັນໂອມນະ ນັ້ນສະແດງວ່າຕົວນີ້ຄືຄວາມຕ້ານ ຄວາມຕ້ານ XC ຫຼືວ່າ ZC ຫັ້ນແຫຼະເນາະ ແລະ ເຄື່ອງຕ້ານ 4 ໂອມຕໍ່ລຽນກັນ ແລະ ເຄື່ອງຕ້ານ 4 ໂອມຕໍ່ລຽນກັນ ເຂົາບອກມາໃຫ້ແລ້ວເນາະ ເຄື່ອງຕ້ານນີ້ຄືຕົວ R ນີ້ແຫຼະເນາະ ແລ້ວຕໍ່ໃສ່ບໍ່ໄຟຟ້າກະແສສະຫຼັບຢູ່ທີ່ 6 ໂວນ ກຳລັງທີ່ໃຊ້ໃນວົງຈອນມີເທົ່າກັບເທົ່າໃດ? ເຂົາຢາກໄດ້ກຳລັງ ສະນັ້ນກຳລັງຢູ່ໃນວົງຈອນໄຟຟ້າກະແສສະຫຼັບ ມັນຈະເສຍຢູ່ທີ່ເຄື່ອງຕ້ານເທົ່ານັ້ນເນາະ. ສະນັ້ນເຮົາກໍຈະໃຊ້ສູດຕົວນີ້ນະ ຈາກ P ເທົ່າກັບ I ກຳລັງ 2 R ແຕ່ທີນີ້ເຮົາບໍ່ມີນັ້ນກໍຄື ເຮົາຈະບໍ່ມີຕົວ I ເທື່ອເນາະ. ເຮົາກໍໝາຍຕົວນີ້ເປັນສົມຜົນທີໜຶ່ງ. ເຮົາໄປຊອກຫາ I I ໄດ້ຈາກບ່ອນໃດເນາະ? I ເຮົາກໍຈາກສູດ I ເທົ່າກັບ U ສ່ວນ Z U ສ່ວນ Z. ບັດນີ້ Z ເຮົາກໍຍັງບໍ່ມີເທື່ອເນາະ, ເຮົາກໍຂະຫຍາຍຕົວນີ້ Z ຂອງເຮົາເທົ່າກັບຮາກຂັ້ນສອງຂອງ R ກຳລັງສອງ ບວກກັບ XC ກຳລັງສອງ ນີ້ ຂະຫຍາຍຕາມນີ້ເນາະ. ບັດນີ້ເຮົາກໍເອົາມາແທນໃສ່ ກໍຈະໄດ້ເປັນ I ເທົ່າກັບຕົວ U ຫານດ້ວຍຮາກຂັ້ນສອງຂອງ R ກຳລັງສອງ ກໍເປັນຢູ່ສາມກຳລັງສອງ. ເອົາແທນສູດໃສ່ກ່ອນເນາະ ເປັນ R ກຳລັງສອງບວກ XC ກຳລັງສອງ ເທົ່າກັບ ເຮົາແທນຄ່າ U ຄືເທົ່າຫົກ ບັດນີ້ນະ ຫານດ້ວຍຕົວ R ຂອງເຮົາເທົ່າກັບ ຕົວ R ຂອງເຮົາເທົ່າກັບສີ່ເນາະ, ຕົວ R ຂອງເຮົາເທົ່າກັບສີ່ກຳລັງສອງ ບວກຕົວ XR ເທົ່າກັບສາມກຳລັງສອງ. ນີ້ຄືສີ່ສີ່ 16 ສາມສາມ ເກົ້າ 16 ບວກສາມເປັນ 25 ກໍຈະໄດ້ເປັນຢູ່ຫົກຫານໃຫ້ກັບຮາກຂັ້ນສອງຂອງ 25. ເອົາຮາກຂັ້ນສອງຂອງ 25 ຖອນຮາກໄດ້ຫ້າ ກໍເປັນຫົກສ່ວນຫ້າ. ຫົກສ່ວນຫ້າ ກໍຈະໄດ້ເປັນຢູ່ 1.2 ອຳເປ. ໄດ້ແລ້ວເນາະ, ໄດ້ຕົວ I ຂອງເຮົາເທົ່າກັບ 1.2 ອຳເປ. ເຮົາກໍນຳເອົາຄ່າຂອງ A ໄປແທນໃສ່ສົມຜົນທີໜຶ່ງເນາະ. ເອົາຄ່າຂອງຕົວ I ໄປແທນໃສ່ສົມຜົນທີໜຶ່ງ ມັນກໍຈະໄດ້ອອກມາເປັນ P ເທົ່າກັບ 1.2 ທັງໝົດຂຶ້ນກຳລັງສອງ ຄູນເທົ່າກັບສີ່ 1.2 ຂຶ້ນກຳລັງສອງກໍເປັນຢູ່ 1.44 ຄູ ຄູນໃຫ້ກັບສີ່ ສີ່ສີ່ 16 ຂຽນຫົກ ຈື່ໜຶ່ງ ສີ່ສີ່ 16 ກໍເປັນ 17 ຂຽນເຈັດ ຈື່ໜຶ່ງ ສີ່ໜຶ່ງສີ່ ເປັນ 5.76 ວັດເນາະ. ສະນັ້ນສຸດທ້າຍເຮົາໄດ້ຕົວ P ຂອງເຮົາເທົ່າກັບ 5.76 ວັດ. ນີ້ຄືຂໍ້ທີ 15 ເນາະ.